ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ. ຄລິບນີ້ກໍເປັນຄລິບທີ່ມາອັບເດດຫ້ອງນ້ຳ ແລະກໍເຫັນສິ່ງໜຶ່ງທີ່ພາກພູມໃຈພີ່ນ້ອງ ເຊິ່ງວ່າສິ່ງທີ່ບ່າວບຸນນຳຕ້ອງການເນາະ ໃຫ້ທາງມີຄົນມາຊ່ວຍເນາະ. ມື້ນີ້ ສາລີເນາະ ຈັ່ງໃດ ຍັງເຈັບຫົວຢູ່ເນີ ແມ່ນເນາະ ສາລີຍັງເຈັບຫົວຢູ່ເນີ. ທຳບໍ່ຕອບ ທຳບໍ່ຕອບເລີຍ. ພໍຄຸຍແທ້ ຄຸຍຈັງຢູ່ຫວາ ຄຸຍຈັງເນີ. ທາງນ້ອງເຂີຍເພິ່ນກໍຊິໄປເອົານ້ຳເນາະ ໄປເອົານ້ຳ ເພາະວ່າ ໂອ້ ບົດສາມມື້ແລ້ວພີ່ນ້ອງ ມື້ນີ້ເນາະ. ມື້ແລງແຕ່ລະແລງກໍພາກັນໃສ່ ພາກັນຂຶ້ນລົດໃຫຍ່ໄປອາບນ້ຳຢູ່ຫ້ວຍພີ່ນ້ອງເອີຍ. ມື້ແລງໄປອາບນຳກັນເນາະ ອາບນຳກັນເນາະ ມື້ແລງເນາະ ເອົາລົດໃຫຍ່ໄປເລີຍ. ເພິ່ນກໍຊິໄປເອົານ້ຳໃສ່ພີ່ນ້ອງເອີຍ. ນີ້ຄືລົດຂອງແມ່ເຈນຈິລາ ທ່ານດີ ຊື້ໃຫ້ບ່າວບຸນນຳພີ່ນ້ອງເອີຍເນາະ ເອົາມາໄວ້ໃຊ້ໃຫ້ເຂົາເຈົ້າໃຊ້ງານຊ່ວຍ. ໂອ້ ແມ່ນແນວໃດ? ຂັດເຫຼັກອັນນັ້ນແມ່ ຂັດເຫຼັກສີ່. ໂອ້ ຕົບກຳລັງ. ໂອ້ ຕົວເອງໃສ່ຂັດເຫຼັກໜຶ່ງມັນກໍບໍ່ໄດ້ ມັນນັ້ນໂພດ. ໃສ່ເຫຼັກສີ່ນ້ອງ ຂັດນະ. ໄປຖາມເບິ່ງສາລີກ່ອນ. ເປັນແນວໃດນ້ອງ? ສະແດງຍັງເຈັບຫົວເນີ? ກິນຢາຕື່ມບໍ່? ຮະ? ເປັນສະແດງຍັງເຈັບຫົວຢູ່? ເຈັບຫົວຢູ່ອ້າຍ. ກິນຢາຕື່ມເນາະ ເນາະ. ໂອເຄ. ໂອ້ ພໍ່ດາວຈັນກໍໄປເອົາຟືນພຸ້ນນະ. ໂທ້ ພຸ້ນ. ເນາະ. ເນາະ ມາ ບ່າວນຳຈະເອົາຢາໃຫ້ສາລີກ່ອນພີ່ນ້ອງເອີຍ. ເຮົາເຫັນພໍ່ເຖົ້າຈັນລະດີໃຈເນາະ ຫາເຂົາເຈົ້າອອກກຳລັງກາຍເທື່ອລະເລັກເທື່ອລະນ້ອຍຈັ່ງຊີ້ແຫຼະພີ່ນ້ອງເອີຍ. ບ່າວນຳຂໍອະນຸຍາດໄປເອົາຢາເບີດໜຶ່ງກ່ອນພີ່ນ້ອງເນາະ. ນ້ອງສາລີເພິ່ນກະເປັນໄຂ້ພີ່ນ້ອງເອີຍ. ໂອ້ ມັດຜົມເດີ. ນ້ອງ ລູກກິນຢາກ່ອນນະ. ນ້ຳເດີ ກິນລະ ເປັນໄຂ້ພີ່ນ້ອງ ເປັນອັນ ບໍ່ເປັນໄອຕິ ນ້ຳມູກບໍ່ອອກ ໄຂ້ລະລະເນາະ. ເອົາກິນນະ ເຫັນໄດ້ຜົວມາແລ້ວທຳງານໜັກໂພດບໍ່ ເປັນແນວໃດ ຈຸກທັນທີເລີຍ. ໄປເບິ່ງຫ້ອງນ້ຳເຮົາພີ່ນ້ອງ ວັນນີ້. ເລີ່ມກໍ່ແລ້ວເນາະ. ໂອ້ ຟ້າບົດອີກແລ້ວມື້ນີ້. ເລີ່ມກໍ່ແລ້ວເນາະ. ພີ່ນ້ອງເລີ່ມກໍ່ກັນແລ້ວ ເທຄານເບິ່ງນັ້ນ. ມື້ນີ້ນີ້ຈອດຢູ່ເນາະ. ມື້ນີ້ຫວາ? ຈອດອັນເທຄານນະ. ກໍວ່າຊິໃຫ້ມັນຈອດນະ ຈັກຈັ່ງໃດບໍ່ຈັກ. ມີແປ້ນ ຍັງບໍ່ຢາກຫາແປ້ນແບບຫຼາຍ ບໍ່ຢາກຕັດ ຫາໄມ້ແປ້ນ ຊິຫຼາຍແປ້ນ ຢ້ານແປ້ນບໍ່ພໍ ເນາະ. ພໍໄມ້ແປ້ນພື້ນເປັນໄມ້ແປ້ນ ແປ້ນທີ່ເອົາມາໃສ່ເຮືອນພີ່ນ້ອງ ພໍຕ້ອງເລື່ອງ. ອັນນີ້ກໍທາງນາຍຊ່າງເພິ່ນກໍຕ່າງມາແຕ່ບ້ານພຸ້ນພີ່ນ້ອງ ນ້ຳເນາະ. ພີ່ນ້ອງເອີຍ ຟ້າບົດແລ້ວ ສາມມື້ແລ້ວເດ້ເນາະ ຟ້າບົດເນາະ. ພວກລູກກໍໄປອາບແຕ່ຢູ່ຫ້ວຍ ເພິ່ນພາກັນຂຶ້ນລົດໃຫຍ່ໄປ. ເລີ່ມກໍ່ແລ້ວ ກໍ່ແລ້ວກໍໂບກພີ່ນ້ອງເອີຍເນາະ. ເຂົາວ່າງລະ ຂໍແຮງງານເຂົາ ກວດເອົາດິນເຂົານີ້. ເຂົາຈະໃສ່ເຂີຍຫັ້ນແຫຼະ ຊ່ອຍນຳພາເຂົາເຮັດນະ. ໂຕເພິ່ນບອກເທົ່າໃດລະ? ໂດຍ ມັນບໍ່ຢາກຟັງ ເຮັດວຽກຫົວໜ້າວ່າຊັ້ນ ໃຫ້ມັນເວົ້າກັນ. ຕອນມາປຸກເຮືອນນີ້ກໍຊິມີຈັກຄົນນີ້? ຮະ? ປຸ້ນ ຕອນມາປຸກເຮືອນນີ້ ປຸກເຮືອນນີ້ຫວາ? ປະມານມົ້ງຫ້າຄົນ ຫ້າຄົນ. ຮອດຍາມນັ້ນຄົນຈຶ່ງຫຼາຍເດ້ເນາະ. ມັນ ເຂົາກໍກຳລັງໄປອັນນັ້ນເດ້ ແກ້ວຽກເນາະ ແກ້ວຽກຄອບຄົວເລັ່ງສຽບມັນ. ຮອດຍາມປຸກເຮືອນກໍແມ່ນຮຶບມາແລ້ວແຫຼະພີ່ນ້ອງເອີຍ. ປ້າເນາະ ຄັນອ້າຍເຜີຍມານະເນາະ ຫາລາວທຸຍໆເຂົ້າຫັ້ນເນາະ. ລາວມາຢູ່ຫັ້ນ ລາວຈະໃຫ້ລາວມາຢູ່ລຸງນີ້. ມື້ໃດລາວຊິມາຫື? ເອົາໄມ້ຕົວນັ້ນຄືໝິ່ນກໍສະເພາະທາງກາງຫັ້ນນະ. ມັນຄືບໍ່ໄກເສົາ ໄກອອກຈັກໜ້ອຍເລີຍ. ໃສ່ອັນນ່າ ເຂົ້າຫົວຄືນີ້ຕອກອີກ ເຂົ້າກັນອີກ. ເຫຼັກສຽບເລີຍເດ້ ເຫຼັກສອດຫົວເສົາເລີຍເດ້. ຄືຊິປະແລັດລົງນະ. ໂອ້ ສີ່ຮູເຫຼັກໃສ່. ສີ່ຮູເອົາເຫຼັກໃສ່ແລ້ວ. ເຫຼັກສອດສະຮູນະ ສະໄໝ. ພາເອົາເຫຼັກສີ່ມາແຕ່ໃສ? ອັນນີ້ເອົາບິດເອົາ. ໂອ້ ມີລາວເຫຼັກສຳຄັນ ໂອ້. ມີໄຟແລ້ວກໍເລີຍຈອດ. ໂອ້ ໃສ່ບິດເອົາ ແກ້ຈົນໄປຊະກ່ອນ. ໃສ່ຕົວນີ້ບິດເລີຍເນາະ. ເຫັນ ເຈາະໃໝ່ເດ້ ເຈາະໃໝ່ແລ້ວເຫຼັກສຸດຕົວນີ້ເລີຍ ບໍ່ເຫ່ຍແລ້ວ. ເຫັນເຂົາເຈົ້າເຮັດອັນຄລິບຢູ່ຕ່າງປະເທດເນາະ ເຂົາເຈົ້າເຮັດເຮືອນຢູ່ປ່ານະ ໃສ່ແບບນີ້ແທ້. ໂອ້ ໃສ່ຫັ້ນເຂົ້າ ຫັ້ນເຂົ້າ ຫັ້ນເຂົ້າເລີຍ. 10 ເຊັນກໍພໍແລ້ວນະເນາະ ກ່ອນອອກໄປນະເນາະ. ແຕ່ວ່າ 60 ກໍຫຼຸດເດີ. ເຈົ້າ 70 ຫວາ? ໄມ້ ສຽບກະຮູ້ຄັກຂະໜາດ. 70 ໄວ້ກ່ອນເນາະ ໄວ້ມັນສັງກະສີກ່ອນ ຂອງມັນນະ ເຮົາກໍ ໄປກວດກາເບິ່ງເດັກນ້ອຍກ່ອນບາດນີ້ ມິດຈີລີ ພາກັນໄປໃສລະ? ຈາກໄປຫຼິ້ນນ້ຳທີ່ໜາວປານນີ້ກໍຍັງຊິໄປ. ພີ່ນ້ອງເອີຍເນາະ ມື້ອື່ນນີ້ຝົນຕົກໄດ໋ ມື້ອື່ນນີ້ນະ ເບິ່ງຟ້າອາກາດນະ ມື້ອື່ນຝົນຕົກ ແລ້ວມື້ຮືຈຶ່ງແດດ. ມື້ອື່ນວັນທີ 19 ເນາະ. ມື້ນີ້ 17 ຫຼື 18? ດຽວເດີ ເບິ່ງວັນທີນີ້ຖືກເທົ່າໃດແຫຼະ. ມື້ນີ້ 18 ມື້ນີ້ 18 ຫວາ? ໂດຍ ປົກກະຕິມື້ນີ້ ແລ້ວເບິ່ງແຈ້ງ ເບິ່ງມັນ ຟ້າອາກາດຢູ່ໂທລະສັບວ່າເປັນມື້ອື່ນຝົນຕົກ. ມື້ນີ້ນີ້ຈະສ່ຳມື້ວານນີ້ ແລ້ວຈະຕອນແລງມາຈະແດດໜ້ອຍໜຶ່ງ. ມື້ນີ້ຈະຕົກ ແລ້ວມື້ຮືແດດຈາດເລີຍວ່າຊັ້ນ. ພີ່ນ້ອງເນາະ ພີ່ນ້ອງເອີຍ ບໍ່ມີນ້ຳໃຊ້ ໄດ້ພາກັນໄປຂຽນເອົາ ອາບນ້ຳກໍອາບຢູ່ພຸ້ນ ຄືວ່າແຫຼະພີ່ນ້ອງເນາະ. ນາຍຊ່າງບ່າວບຸນນຳຈະບໍ່ໃຫ້ເຂົາເຈົ້າໃຊ້ ແມ່ນຢູ່ວຽກເຂົາເນາະພີ່ນ້ອງເອີຍ ວຽກພັດທະນາເຜົ່າຕົງເລື່ອງກະຕຶກພີ່ນ້ອງ. ແຕ່ເຂົາເຈົ້າພາກສ່ວນນີ້ເຂົາເຈົ້າໄດ້ຮັບເໝົາແລ້ວເນາະ ເຈົ້າຊິແລ້ວໄວກໍເລື່ອງຂອງເຈົ້າ ເຈົ້າແລ້ວຊ້າກໍເລື່ອງຂອງເຈົ້າ ເຮົາຈະບໍ່ໃຫ້ເອົາແຮງງານຂອງຄົນອື່ນມາກິນເດັດຂາດ ເພາະວ່າເຂົາເຈົ້າຮັບຈ້າງມີ ເຂົາເຈົ້າມາກັນໄດ້ເງິນແຕ່ລະຄົນ. ຄັນບໍ່ແມ່ນມາຊ່ວຍເຫຼືອຫຼາຍ ຄັນແມ່ນຊ່ວຍເຫຼືອຫຼາຍເທົ່າໃດ ບ່າວບຸນນຳຈະເອົາໄປເຮັດໝົດພີ່ນ້ອງເນາະ. ແຕ່ນີ້ນີ້ເຂົາຮັບເໝົາແລ້ວເດ້ພີ່ນ້ອງເອີຍ ທາງທີ່ເຈົ້າເຮັດວຽກນີ້ຈະຕ້ອງເອົາມາຫຼາຍຄົນ ອັນນີ້ມາມື້ລະຄົນສອງຄົນ ພີ່ນ້ອງເອີຍ. ໂອ້ຍ ລະຊິມາແກ້ມແຕ່ເຮົາບໍ່ໄດ້ ເພາະແຕ່ເຮົາເຮັດກໍບໍ່ແມ່ນວ່າຊິໄດ້ເງິນນຳເຂົາເດ້. ຄັນວ່າເຮັດແລ້ວເຂົາໄລ່ເງິນໃຫ້ ເວົ້ານຳບໍ່ວ່າເນາະ. ໃຫ້ຄິດແຕ່ວ່າວຽກຂອງເຜົ່າຕົງເຫຼືອງ ເຮັດເພື່ອເຜົ່າຕົງເຫຼືອງ ແມ່ນ ແຕ່ເຈົ້າຮັບຈ້າງໃນນາມເປັນນາຍຊ່າງຮັບເໝົາ ເຈົ້າຕ້ອງມີແນວ ເຈົ້າຈະຄິດແບບປະຢັດແຮງງານ ຢາກຈ້າງຄົນນ້ອຍໆ ມື້ລະເລັກມື້ລະນ້ອຍຊີ້ນະ ເປັນໄປບໍ່ໄດ້. ເຈົ້າເອົາມາໜ້ອຍ ເຈົ້າກໍເຮັດວຽກຫຼາຍ ເຈົ້າເອົາມາຫຼາຍ ວຽກເຈົ້າກໍແລ້ວໄວ ອີ່ຫຍັງຕ່າງ ພີ່ນ້ອງ. ເພາະມັນເຊັນສັນຍາເດ້ ມັນມີເຊັນສັນຍາ ຖ້າວ່າກາຍສັນຍາ ເຈົ້າກໍຕ້ອງຖືກປັບໃໝ ອີ່ຫຍັງຕ່າງເນາະ. ວ່າກັນໄປແຫຼະພີ່ນ້ອງ ຄັນບໍ່ແລ້ວບ້ານເຜົ່າຕົງເຫຼືອງພາຍໃນອີກຕື່ມເດືອນນີ້ຫາເດືອນໜ້າເນາະ ເດືອນໜ້າຊະ. ປົກກະຕິໝົດວັນທີ 31 ເດືອນນີ້ເດ້ພີ່ນ້ອງເອີຍ ເນາະ 31 ເດືອນນີ້ ແຕ່ວ່າມັນກໍມີຫຼາຍວຽກ ສະນັ້ນບ່າວດຳຈະຂໍອະນຸຍາດລົມກັບຂັ້ນເທິງວ່າ ຫຍັງກະຢ່າ ເຮົາເສຍເວລາໄປເດືອນໜຶ່ງ ແລ້ວກໍບວກເຂົ້າຕື່ມເດືອນໜຶ່ງ ບໍ່ໃຫ້ກາຍເດືອນ 4 ຊະເນາະ ໃຫ້ມັນສຳເລັດຊະເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ. ເຮົາຢູ່ໃນພາວະຜູ້ນຳ ເຮົາຕ້ອງເບິ່ງທຸກຢ່າງ ເບິ່ງທຸກຢ່າງທີ່ມັນ ອັນໃດຄວນ ອັນໃດບໍ່ຄວນເນາະ. ເດັກນ້ອຍນີ້ບໍ່ເຫັນອີກແລ້ວ. ນ້ອຍ ນ້ອງ ຈຸລູກໆໄປໃສຫວາ? ຈຸເດັກນ້ອຍໄປໃສ? ບໍ່ເຫັນເລີຍ. ໄປໃສອີກແລ້ວເນາະບາດນີ້? ເປັນຫ່ວງຈັ່ງຊີ້ແຫຼະພີ່ນ້ອງເອີຍ. ຈອມໃຈກໍເລີ່ມເຕີບໂຕເປັນສາວແລ້ວ. ເຮົາໄປວຽກຜູ້ດຽວບໍ່ເຫັນເດ້ ເຂົາຈອບເບິ່ງແຕ່ຕອນເຮົາບໍ່ຢູ່ເດ້ພີ່ນ້ອງເອີຍ. ຕອນເຮົາບໍ່ຢູ່ມັນກໍບໍ່ພາກັນໄປ ພາກັນນັ່ງຫຼິ້ນ ໄປກໍແມ່ນປົບກຸ້ນເລີຍພີ່ນ້ອງເອີຍ. ໂອ້ຍ ຍອມນຳເນາະ. ຈັ່ງໃດກໍສູ້ໆລະພີ່ນ້ອງເອີຍ. ຖືວ່າຈັ່ງຊັ້ນລະພີ່ນ້ອງ ຄລິບນີ້ບ່າວດຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວດຳຂໍກ່າວຄຳວ່າ ສະບາຍດີ.